ສະບາຍດີທຸກຄົນ, ມື້ນີ້ຈອຍຄືຈະມາຣີວິວເຮັດແນວກິນກິນຕອນແລງໃຫ້ທຸກຄົນເບິ່ງຄືເກົ່າເດີ້. ເຊິ່ງມື້ນີ້ຈອຍກໍຄືຈະມາເຮັດແນວກິນຄັ້ງແລກຂອງປີເລີຍ, ເມນູຄັ້ງແລກຂອງປີເລີຍກໍວ່າໄດ້ ຄືມາເລາະຫາແມ່ນເອົາໝາກລິນໃໝ່ເດີ້ທຸກຄົນ, ໝາກລິນໃໝ່ເພື່ອໄປເຜົາ ແລ້ວກໍຜັດນ້ຳມັນຫອຍກິນໃຫ້ທຸກຄົນເບິ່ງ, ກິນແບບວ່າຕອນສວຍແລ້ວເດີ້. ເພາະວ່າມື້ນີ້ເປັນບັນຍາກາດແບບມັນຄ່ອນຂ້າງມືດ ເພາະວ່າຝົນຫາກະຕົກຢຸດນະທຸກຄົນ, ມັນກໍເລີຍວ່າມັນມືດໆໜ້ອຍໜຶ່ງ, ແຕ່ວ່າຈອຍກໍຈະຕ້ອງມາເລາະຫາແມ່ນເອົາໝາກລິນໃໝ່ ຫຼັງຈາກຝົນຢຸດຕົກນະ. ໝາກລິນໃໝ່ຢູ່ນາຈອຍມັນເລີ່ມເປັນແລ້ວເດີ້ທຸກຄົນ. ຄືຈອຍແມ່ນມາໄດ້ສອງໜ່ວຍດ້ວຍກັນເລີຍ. ຫຼັງຈາກໄດ້ໝາກລິນໃໝ່ມາລຽບຮ້ອຍແລ້ວ, ຕໍ່ມາຈອຍກໍຈະຕ້ອງມາດັງໄຟເດີ້ທຸກຄົນ. ດັງໄຟກຽມຊິເຜົາເດີ້, ເຜົາໝາກລິນໃໝ່ນີ້ແຫຼະ. ກໍຄືດັງໄຟຜ່ານໄປໄດ້ສັກພັກໜຶ່ງແລ້ວ ມັນໄຟລຸກແລ້ວ, ຕໍ່ມາກໍເອົາໝາກລິນໃໝ່ມາເຜົາເລີຍເດີ້ທຸກຄົນ. ຄືຈະເຜົາໄປຈົນກວ່າມັນຈະໄໝ້ເດີ້. ຫຼັງຈາກມັນໄໝ້ດ້ານໜຶ່ງ ແລ້ວກໍພິກໄປດ້ານໜຶ່ງ ແລ້ວກໍເຜົາໄປເລື້ອຍໆ ເລື້ອຍໆ ຈົນກວ່າມັນຊິໄໝ້ໝົດທັງໝາກມັນແບບນີ້ ໃຫ້ມັນດຳໝົດເລີຍເດີ້ທຸກຄົນ. ເຮົາຊິເຜົາໃຫ້ມັນດຳໝົດ ແລ້ວກໍຈະເອົາໄປລ້າງນ້ຳແບບນີ້ນະ, ຈະຂູດອອກກາບທາງນອກມັນແບບນີ້. ຢູ່ບ້ານທຸກຄົນສ່ວນຫຼາຍໝາກລິນໃໝ່ນີ້ແມ່ນເອົາໄປເຮັດເມນູອີ່ຫຍັງກິນແດ່? ຜູ້ໃດເຄີຍເຮັດເມນູອີ່ຫຍັງກິນກໍສາມາດຄອມເມັນບອກຈອຍໄດ້ເດີ້. ຈອຍແມ່ນສ່ວນຫຼາຍຢູ່ບ້ານຈອຍເຂົາມັນຈະເອົາມາເຜົາ ແລ້ວກໍເອົາມາກັບແຈ່ວ ຫຼືວ່າເຜົາແລ້ວກໍເອົາມາຊຸບແບບນີ້. ແຕ່ວ່າຈອຍເຫັນໃນໂຊຊຽວສ່ວນຫຼາຍແບບ ບໍ່ແມ່ນໃນໂຊຊຽວດອກ ປີທີ່ແລ້ວແຫຼະ ສ່ວນຫຼາຍລະ ແບບຈອຍເອົາມາເຮັດກິນແລ້ວມີຄົນຄອມເມັນບອກໃຫ້ຈອຍເອົາໄປຜັດຄືຈັ່ງນ້ຳມັນ ເອົາຜັດຜັກກູດນະວ່າແຊບວ່າຊັ້ນ. ຈອຍກໍເລີຍລອງມາເຮັດກິນ ມັນກໍແຊບເດ້ທຸກຄົນ. ແລ້ວປີນີ້ຈອຍກໍເລີຍວ່າຈະມາເຮັດແບບຜັດໃສ່ນ້ຳມັນຫອຍກິນຄືເກົ່າແບບນີ້ນະ. ຫຼັງຈາກເຮົາເຜົາມັນສຸກລຽບຮ້ອຍ ມັນໄໝ້ລຽບຮ້ອຍ ຕໍ່ມາກໍຈະຕ້ອງເອົາມາລ້າງນ້ຳເດີ້ທຸກຄົນ. ກໍຄືຈະລ້າງນ້ຳຂູດອອກໂຕທີ່ໄຟໄໝ້ ຂູດອອກອັນດຳມັນເດີ້ ແລ້ວກໍຈະລ້າງນ້ຳໃຫ້ມັນສະອາດອີກເທື່ອໜຶ່ງ. ຫຼັງຈາກເຮົາລ້າງນ້ຳຜ່ານໄປແບບມັນດີໝົດທຸກຢ່າງແລ້ວ ຕໍ່ມາກໍຈະຕ້ອງເອົາມາຊອຍເດີ້ທຸກຄົນ. ແລ້ວກໍຈະຊອຍເປັນຕອນເປັນຕອນເດີ້ ຊອຍເປັນຕອນນ້ອຍໆ ເພາະວ່າຈະເອົາ ຂັ້ນຕອນສຸດທ້າຍກໍແມ່ນຈະເອົາໄປຜັດນ້ຳມັນຫອຍ ຄ້າຍໆຜັດຜັກກູດນັ້ນເລີຍ. ຄັນເຮົາມີຊີ້ນໃສ່ມັນໜ້າຈະແຊບອີກແບບໜຶ່ງ ແຕ່ວ່າຈອຍແມ່ນບໍ່ມີຊີ້ນ ບໍ່ມີເນື້ອຫຍັງໃສ່ເດ້ທຸກຄົນ. ຈອຍຈະແມ່ນຜັດແຕ່ສະເພາະໝາກລິນໃໝ່ ຄ້າຍໆຜັດຜັກກູດທີ່ຈອຍມັກເຮັດນັ້ນລະ. ຫຼັງຈາກຊອຍໝາກລິນໃໝ່ລຽບຮ້ອຍແລ້ວ ຕໍ່ມາກໍເອົາຄົກມາລົງ ແລ້ວກໍຈະເອົາຂີງໃສ່ ແລ້ວໝາກເຜັດແຫ້ງໃສ່ ແລ້ວກໍຜັກຫອມບົວໃສ່ ແລ້ວກໍເກືອໃສ່ ແປ້ງນົວໃສ່ ແລ້ວນ້ຳຕານເດີ້. ຫຼາຍຄົນກໍສົງໄສວ່າເອົາແປ້ງນົວໃສ່ຫຼາຍແທ້ ບໍ່ແມ່ນແປ້ງນົວເດີ້ທຸກຄົນ ທີ່ເຫັນຫຼາຍໆນີ້ຄືເປັນນ້ຳຕານເດີ້ທີ່ຈອຍໃສ່ນະ. ຈອຍເອົານ້ຳຕານໃສ່ໃຫ້ມັນຫວານແບບນີ້ນະ ກໍເລີຍໃສ່ນ້ຳຕານຫຼາຍ. ຫຼັງຈາກນັ້ນເຮົາກໍຕຳໃຫ້ມັນເຂົ້າກັນ. ຫຼັງຈາກຕຳລຽບຮ້ອຍແລ້ວ ຕໍ່ມາກໍເອົາໝໍ້ມາຄ້າງ ແລ້ວກໍເອົານ້ຳມັນໃສ່ໜ້ອຍໜຶ່ງ. ຕໍ່ມາກໍຕາມດ້ວຍຜັກຫອມທີ່ເຮົາຕຳມື້ກີ້ເດີ້ ໃສ່ລົງໄປ ແລ້ວຕາມດ້ວຍການໃສ່ໝາກລິນໃໝ່ ຢູ່ບ້ານຈະເອີ້ນໝາກລິນໃໝ່ເດີ້ທຸກຄົນ. ເອົາໝາກລິນໃໝ່ຜັດໃສ່ ແລ້ວກໍພະຍາຍາມຄົນເລຄົນເລໃຫ້ມັນເຂົ້າກັນ. ຜ່ານໄປດົນສັກພັກໜຶ່ງ ເຮົາກໍຕາມດ້ວຍການໃສ່ນ້ຳມັນຫອຍເດີ້ທຸກຄົນ. ເອົານ້ຳມັນຫອຍໃສ່ ຫຼັງຈາກນ້ຳມັນຫອຍໃສ່ແລ້ວ ກໍຈະພະຍາຍາມຄົນໆໃຫ້ມັນເຂົ້າກັນ ຄົນເລຄົນເລໃຫ້ມັນເຂົ້າກັນ ແລ້ວກໍຊິຕົ້ມໄປດົນສັກພັກໜຶ່ງ ຈົນກວ່າຄິດວ່າມັນຈະສຸກແລ້ວນີ້ນະ. ຫຼັງຈາກວ່າເບິ່ງມັນໜ້າຈະສຸກແລ້ວ ກໍຄືຈະຕ້ອງກຽມປົງເດີ້ທຸກຄົນ. ຈາກປົງມາແລ້ວກໍຕັກໃສ່ຈານ ແລ້ວຖອກໃສ່ຈານ ກຽມຈະກິນເດີ້ທຸກຄົນ. ເຮັດແນວກິນ ເຮັດແບບງ່າຍໆ ກິນເອງເດ້ ເຮັດເອງກິນເອງ. ຫຼັງຈາກນີ້ເຮົາກໍຄືໄດ້ມາລຽບຮ້ອຍແລ້ວ ກໍໃສ່ພານແລ້ວກໍກິນເດີ້ທຸກຄົນ. ມາເດີ້ທຸກຄົນ ກິນຂ້າວນຳກັນ ເຮັດເອງກິນເອງ ເຮັດເອງກິນເອງ ແຊບບໍ່ແຊບກໍຄືແຊບໄປກ່ອນ ແຕ່ໂດຍລວມກໍຄືເຮົາມັກແນວໃດ ມັນກໍແຊບແນວນັ້ນ. ຄືແນວວ່າແຫຼະ ເຮົາເປັນຄົນປຸງເອງເນາະ ເຮົາມັກລົດແນວໃດເຮົາກໍແຕ່ງເອງ ມັນກໍຄືແຊບ ເພາະວ່າເຮົາບໍ່ແມ່ນຜູ້ໃດແຕ່ງໃຫ້ເຮົາ ແຕ່ເຮົາແຕ່ງກິນເອງ. ແລ້ວສຳລັບຄລິບເຮັດແນວກິນ ຊຸບ ເຮັດຜັດໝາກລິນໃໝ່ໃສ່ນ້ຳມັນຫອຍຂອງຈອຍ ກໍຄືຈະໄດ້ຂໍຈົບສ່ຳນີ້ເດີ້. ສຳລັບຜູ້ໃດມັກເບິ່ງຄລິບແບບນີ້ ກໍຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ຈອຍເດີ້ ເພື່ອເບິ່ງຄລິບຕໍ່ໄປ. ສຳລັບຄລິບນີ້ຂໍຈົບສ່ຳນີ້ ເວົ້າແລ້ວກໍໄປ ບາຍບາຍ ພົບກັນໃໝ່ຄລິບໜ້າເດີ້ທຸກຄົນ.